ເນາະ ພີ່ນ້ອງມີຄົນຖາມມາວ່າ ເປັນຫຍັງຄົນລາວຄືເອີ້ນເຝີ ທີ່ໄປທີ່ມາຂອງເຝີຄືຫຍັງຫັ້ນນະ ເປັນຫຍັງຄືບໍ່ເອີ້ນກ໋ວຍຕຽວຄືຄົນໄທຫັ້ນແຫຼະ. ກ່ອນອື່ນກະສະບາຍດີພີ່ນ້ອງ ຢູ່ກັບຊ່ອງກິນທ່ຽວກັບສາວລາວ. ມື້ນີ້ພາມາກິນເຝີ. ມາເວົ້າເລື່ອງເຝີ. ນີ້ກະສາວພຽວ ອັນນີ້ເປັນກ໋ວຍຕຽວພີ່ນ້ອງ ເປັນສູດຂອງຄົນໄທ ກໍຄືຄົນລາວລາວໄດ້ຜົວຢູ່ປະເທດໄທ ກໍຄືລາວມາເປີດຮ້ານໃຫ້ຢູ່ລາວນີ້ ກໍຄືເປີດຫຼາຍເດືອນແລ້ວ. ສາວພຽວກໍຍັງບໍ່ທັນໄດ້ຊີມ ເທື່ອນີ້ກະໄປຊື້ມາຊີມເນາະ ກະແຊບຢູ່ພີ່ນ້ອງ. ອັນນີ້ເປັນສູດຂອງປະເທດໄທ ລາວມາອັນນັ້ນແຫຼະ ໄດ້ອັນສູດມາເປີດໃຫ້ເມຍລາວນະ. ອັນຈະເວົ້າເລື່ອງເຝີນີ້ເນາະ ເປັນຫຍັງຄົນລາວຄືເອີ້ນເຝີ ກໍຄືສາວພຽວກໍເກີດມາກໍໄດ້ຍິນແລ້ວນະ ຄຳວ່າເຝີ ເຝີເນາະ. ເຝີນີ້ຄືວ່າຖ້າສາວພຽວໄດ້ຍິນມາຄ່າວໆ ແລ້ວກໍເຂົ້າໃຈມາປະມານນີ້ ກໍຄືເປັນພາສາຂອງຫວຽດນາມແຫຼະພີ່ນ້ອງ. ມັນມາຈາກຫວຽດນາມເນາະ ຄຳວ່າເຝີ ຄືເອີ້ນເຝີ ເຝີນີ້ກໍຄືລາວນະຕິດກັບຫວຽດນາມ ກໍຄືຄົນຫວຽດນາມກໍມາຄ້າຂາຍຢູ່ປະເທດລາວນະຫຼາຍ ແລະມັນທີ່ມາຂອງຄຳວ່າເຝີນະ ກໍມາຈາກຫວຽດນາມແຫຼະພີ່ນ້ອງ. ແຕ່ວ່າເຝີກັບກ໋ວຍຕຽວອັນດຽວກັນບໍ່? ອັນດຽວກັນນະພີ່ນ້ອງ ນີ້ ອັນດຽວກັນເລີຍ ກໍມີເສັ້ນອັນເລັກຄືກັນ ແຕ່ວ່າແຕ່ກ່ອນເນາະ ເພິ່ນວ່ານະ ແຕ່ກ່ອນເຝີຂອງຫວຽດນາມຈະເປັນເສັ້ນໃຫຍ່ພີ່ນ້ອງ ຈະເສັ້ນໃຫຍ່ກວ່ານີ້ ຈະເສັ້ນໃຫຍ່ກວ່ານີ້ ແຕ່ວ່າປັດຈຸບັນນີ້ເພິ່ນກະເຮັດເສັ້ນເລັກຄືກັນກັບກ໋ວຍຕຽວຂອງຄົນໄທເລີຍ. ແຕ່ກ່ອນນະເພິ່ນວ່າ ແຕ່ວ່າສາວພຽວກໍບໍ່ເຄີຍເຫັນເນາະ ເສັ້ນໃຫຍ່ນະ ຫຼືວ່າເຮົາບໍ່ໄດ້ສັ່ງ ເຮົາກໍບໍ່ຮູ້ເນາະ ກໍຄືສັ່ງເຝີ ເພິ່ນກໍເອົາເສັ້ນແບບນີ້ມາໃຫ້ເລີຍ ເພາະວ່າມັນຈະມີເສັ້ນອັນດຽວນີ້ແຫຼະ ເພາະວ່າສາວພຽວສັ່ງເຝີນີ້ ເພິ່ນຈະບໍ່ໄດ້ຖາມຄືຄົນໄທເນາະ ວ່າເອົາເສັ້ນອະໄລຫັ້ນນະ ເພິ່ນຈະເອົາເສັ້ນໂຕນີ້ມາໃຫ້ເລີຍຫັ້ນນະ. ມັນເປັນອັນດຽວກັນເນາະ ສະຫຼຸບແລ້ວກໍຄືເຝີກັບກ໋ວຍຕຽວອັນດຽວກັນ ພຽງແຕ່ເຮົາເອີ້ນບໍ່ຄືກັນເທົ່ານັ້ນເອງເນາະພີ່ນ້ອງເນາະ. ພຽງແຕ່ແຕກຕ່າງ ຄົນໄທຈະມີເປັນນ້ຳຕົກແບບນີ້ ເປັນນ້ຳຂຸ້ນ ຖ້າຄົນລາວຈະເປັນນ້ຳໃສ ຖ້າເປັນເຝີລາວເນາະ ຈະເປັນນ້ຳໃສຫັ້ນແຫຼະ ມາຕ່າງແຄ່ນ້ຳໃສນ້ຳຂຸ້ນ ສະຫຼຸບແລ້ວອັນດຽວກັນ. ຖ້າເອົາອັນເຝີລາວໄປຂາຍຢູ່ໄທ ຄົນໄທກໍຈະເອີ້ນກ໋ວຍຕຽວ ຖ້າເອົາເຝີໄທມາຂາຍຢູ່ລາວ ຖ້າເອົາກ໋ວຍຕຽວໄທມາຂາຍຢູ່ລາວ ຄົນລາວກໍຈະເອີ້ນເຝີ. ສະຫຼຸບແລ້ວອັນດຽວກັນ ພຽງແຕ່ເຮົາເອີ້ນບໍ່ຄືກັນເທົ່ານັ້ນເອງນະພີ່ນ້ອງ. ນີ້ ອັນນີ້ຄົນໄທເອີ້ນຫຍັງ? ຄົນໄທເອີ້ນໄມ້ຕະກຽບເນາະ ລາວເອີ້ນໄມ້ທູເນາະພີ່ນ້ອງ ວັນທູ. ມັນບໍ່ແມ່ນພາສາອັງກິດແຕ່ຢ່າງໃດ ຫຼືວ່າພາສາອັງກິດສາວພຽວກໍບໍ່ຮູ້ ເພາະວ່າສາວພຽວກໍເຄີຍໄດ້ຍິນມາຕັ້ງແຕ່ນ້ອຍ ກໍຄືເຂົາເອີ້ນໄມ້ທູແບບນີ້. ອັນບາງຄົນເພິ່ນກໍຮູ້ຈັກແລ້ວ ບາງຄົນເພິ່ນກໍບໍ່ຮູ້ຈັກເນາະ. ຖ້າວ່າເຮົາບໍ່ຮູ້ຈັກກໍຄືຟັງສາວພຽວໄວ້ເນາະ ຄືແບບວ່າຖ້າເຮົາມາປະເທດລາວ ກໍຄືວ່າເອົາໄມ້ຕະກຽບມາໃຫ້ແດ່ ບາງເທື່ອເຂົາບໍ່ເຂົ້າໃຈ ກໍບອກວ່າເອົາໄມ້ທູນີ້ ເຂົາຈະເຂົ້າໃຈເນາະ. ອັນນີ້ເຂົາເອີ້ນໄມ້ທູເດີ ພີ່ນ້ອງຟັງໄວ້ເດີ. ນັ້ນແຫຼະ ເຖິງວ່າວັດທະນະທຳເຮົາຊິຄ້າຍໆກັນ ແຕ່ວ່າບາງຢ່າງເຮົາກໍເອີ້ນບໍ່ຄືກັນກໍມີເນາະພີ່ນ້ອງ ແຕ່ວ່າມີບໍ່ຫຼາຍດອກ ເອີ້ນບໍ່ຄືກັນນະ ມີບໍ່ຫຼາຍ ກໍແຄ່ວ່າຕ່າງກັນນິດໆໜ້ອຍໆແຄ່ນັ້ນ. ແລະສຸດທ້າຍກ໋ວຍຕຽວຄືເຝີ ເຝີຄືກ໋ວຍຕຽວຫັ້ນລະ ອັນດຽວກັນນະພີ່ນ້ອງເນາະ. ແຕ່ອັນນີ້ສາວພຽວກິນອັນ ກິນເຝີຂອງໄທ ເຮົາຕ້ອງເອີ້ນກ໋ວຍຕຽວ ກິນອັນເຝີຂອງລາວ ເຮົາຈັ່ງເອີ້ນເຝີຫັ້ນແຫຼະພີ່ນ້ອງ. ນີ້ເວົ້າເລື່ອງເຝີມາເນາະ ເວົ້າເລື່ອງກ໋ວຍຕຽວນີ້ແຫຼະ. ສາວພຽວມີແນວອັນຕະຫຼົກເວົ້າໃຫ້ສູ່ຟັງ ກໍຄື ແລະນີ້ເລື່ອງຈິງເດ້ພີ່ນ້ອງ ກໍຄືຄົນລາວເນາະ ສາມສ່ຽວ ເພິ່ນໄປເຮັດງານຢູ່ກຸງເທບພີ່ນ້ອງ ເພິ່ນກໍໄປເຮັດງານ ແລ້ວກໍພາກັນໄປກິນກ໋ວຍຕຽວນີ້ແຫຼະ ນັ່ງລົງ ນັ່ງລົງແລ້ວກໍສັ່ງ ບໍ່ແມ່ນສັ່ງ ມີອັນພໍ່ຄ້າຍ່າງມາຮັບອໍເດີນະພີ່ນ້ອງເນາະ ເພິ່ນກໍມາຖາມມາຈົດອໍເດີ ເອົາເສັ້ນອະໄລໜູ ວ່າຊັ້ນ. ຜູ້ແລກກໍສັ່ງເສັ້ນເລັກ ຜູ້ທີສອງກໍສັ່ງເສັ້ນໃຫຍ່ ເພິ່ນວ່າ. ຜູ້ທີສາມ ຫູ ຄົນແລກສັ່ງເສັ້ນເລັກ ຄົນທີສອງສັ່ງເສັ້ນໃຫຍ່ ກູຕ້ອງສັ່ງເສັ້ນກາງລະເວີຍ ເພິ່ນວ່າ. ເສັ້ນກາງຄັບ ພໍ່ຄ້າວ່າ ມັນໄມ່ມີເດ້ໜູ ມີແຕ່ເສັ້ນເລັກ ເສັ້ນໃຫຍ່ ເສັ້ນໝີ່ຂາວ ແລ້ວກະເສັ້ນມາມ່າ. ເອີ ເລີ ເພິ່ນວ່າ. ເອົ້າ ລາວເຂົ້າໃຈວ່າ ໝູ່ຄົນໜຶ່ງສັ່ງເສັ້ນເລັກແລ້ວແມ່ນບໍ່? ຄົນທີສອງກໍສັ່ງເສັ້ນໃຫຍ່ ເສັ້ນກາງມັນກໍຕ້ອງມີແມ່ນບໍ່ພີ່ນ້ອງ? ລາວກໍເຂົ້າໃຈຖືກຢູ່ໃດ໋ວ່າເສັ້ນເລັກ ເສັ້ນໃຫຍ່ ເສັ້ນກາງເດ້. ລາວກໍເວົ້າຖືກຢູ່ ແຕ່ວ່າມັນບໍ່ມີຫັ້ນເດ້. ລາວເຂົ້າໃຈວ່າເພິ່ນບໍ່ຈັກສັ່ງຄືໝູ່ນະພີ່ນ້ອງ. ໝູ່ສັ່ງແບບນີ້ ແຕກຕ່າງກັນແລ້ວສອງຄົນ ກູກໍຕ້ອງບໍ່ຄືໝູ່ ກູກໍຕ້ອງແຕກຕ່າງແມ່ນບໍ່ພີ່ນ້ອງ? ພັດມັນບໍ່ມີ ອັນລູກຄ້າແຖວຫັ້ນເຂົາກໍຄືນັ່ງ ລິມຟຸດບາດນະພີ່ນ້ອງ ອັນຖະໜົນ ມັນກໍນັ່ງເຕັມ ເຂົາກໍຫົວບັດນີ້ ເປັນຄວາມຊື່. ອັນນີ້ບໍ່ແມ່ນວ່າເພິ່ນຕັ້ງເວົ້າໃຫ້ມັນຕະຫຼົກເດ້ ເຂົາເຈົ້າບໍ່ຮູ້ອີ່ຫຼີ ກໍຄິດວ່າມັນມີອີ່ຫຼີພີ່ນ້ອງ ກໍຄືເປັນຄວາມຊື່ຂອງເຂົາຫັ້ນແຫຼະ. ກໍບໍ່ຢາກຄືໝູ່ ໝູ່ສັ່ງແບບນີ້ ກູກໍຕ້ອງແຕກຕ່າງ ແມ່ນບໍ່ພີ່ນ້ອງ? ກໍບໍ່ຢາກຄືໝູ່ຫັ້ນນະ. ສຸດທ້າຍແລ້ວສະຫຼຸບແລ້ວກໍໄດ້ເສັ້ນໝີ່ ບໍ່ຢາກຄືໝູ່ອີກເດ້ ເອົາເສັ້ນໝີ່ອີກ ເສັ້ນໝີ່ຂາວນະ. ນັ້ນແຫຼະພີ່ນ້ອງ ກໍຄືມ່ວນໆເນາະ ເວົ້າສູ່ກັນຟັງນັ້ນແຫຼະ ເປັນຄວາມອັນຊື່ ກໍຄືເວົ້າໃຫ້ຟັງ ກໍຄື ກ໋ວຍຕຽວຂອງໄທມັນຈະມີຫຼາຍເສັ້ນ ຖ້າກ໋ວຍຕຽວຂອງລາວເຮົາ ຖ້າເຮົາສັ່ງເອົາເຝີໃຫ້ແດ່ນີ້ ເຂົາເຈົ້າຈະບໍ່ຖາມວ່າເອົາເສັ້ນຫຍັງ ມັນຈະມີເສັ້ນດຽວນີ້ເລີຍ ເສັ້ນເລັກແບບນີ້. ນັ້ນແຫຼະພີ່ນ້ອງ ໃຫ້ເຂົ້າໃຈເນາະ ວ່າຖ້າວ່າເຮົາໄປສັ່ງອັນເຝີຢູ່ລາວວ່າເອົາເສັ້ນນູ້ນນີ້ນັ້ນນະ ສາວພຽວກໍບໍ່ຮູ້ວ່າມັນມີບໍ່ ແຕ່ສາວພຽວອັນສັ່ງນະ ເຮົາບໍ່ເຄີຍສັ່ງວ່າເອົາເສັ້ນນັ້ນເສັ້ນນີ້ໄງ ເຮົາສັ່ງ ແຕ່ວ່າເອົາເຝີມາ ນີ້ ເຂົາກໍເອົາເສັ້ນແບບນີ້ມາໃຫ້ເລີຍຫັ້ນນະພີ່ນ້ອງ ໃຫ້ມັນຮູ້ວ່າຄວາມແຕກຕ່າງກັນວ່າມັນມີເສັ້ນຫຍັງແດ່ ວ່າລາວມີຄືໄທບໍ່ ແຄ່ນັ້ນ. ແຕ່ວ່າສະຫຼຸບແລ້ວມັນກໍອັນດຽວກັນນະພີ່ນ້ອງເນາະ. ເວົ້າອັນເລື່ອງເຝີມາອີກ ມັນກໍມີອີກ ອັນ ຄືທຸກຄົນຮູ້ກັນເນາະວ່າເຝີຄົນລາວນີ້ມັນຈະ ລາຄາມັນກໍຈະແພງ ລາຄາມັນຈະສູງກວ່າເຝີໄທ ແລະກະຫຍັງເກາະ ຖ້ວຍມັນຈະໃຫຍ່ ມັນຈະໄດ້ຫຼາຍ ມັນກໍເລີຍແພງ. ສາວພຽວກໍບໍ່ເຂົ້າໃຈວ່າເປັນຫຍັງເຂົາເຈົ້າຄືບໍ່ເຮັດແບບວ່າຖ້ວຍນ້ອຍໆ ແບບລາຄາອັນຖືກໆ ລາຄາຖືກໄປຫາກາງ ແລ້ວກໍແພງເລີຍ ເຂົາເຈົ້າຄືບໍ່ເຮັດນະ. ແຕ່ກ່ອນນະ ແຕ່ວ່າດຽວນີ້ອາດຈະມີຢູ່ແລ້ວ ອາດຈະມີເນາະໃນເມືອງ ສາວພຽວກໍບໍ່ຮູ້ ແຕ່ສະໄໝກ່ອນຄືເຮົາທຸກເນາະພີ່ນ້ອງເນາະ ເຝີນີ້ຄືຊື່ວ່າແພງ ຖ້າບໍ່ມີເງິນກິນບໍ່ໄດ້ ສະໄໝສາວພຽວຍັງນ້ອຍ. ແລ້ວກໍເປັນອັນອານີ້ແຫຼະ ລາວເປັນຄົນຂາຍນະ ເປັນພີ່ນ້ອງກັນນະ ລາວເປັນຄົນຂາຍເຝີ ກໍຄືຫາກິນຍາກ ສະໄໝກ່ອນຫາກິນຍາກ ແລ້ວກໍຄົນກໍບໍ່ໄດ້ນິຍົມກິນ ກໍຄືແມ່ນຫຍັງ ມັນແພງ ເຂົາເລີຍບໍ່ກິນ. ຢາກກິນຢູ່ ແຕ່ວ່າມັນແພງຫັ້ນນະ. ສາວພຽວວ່າຢາກກິນ ຕອນຍັງນ້ອຍ ກໍຄືເຮົາທຸກ ເຮົາບໍ່ມີເງິນ ກະດົນໆໄດ້ກິນເທື່ອໜຶ່ງ ຄືໄດ້ເຮືອນນະ ຖ້າວ່າຊື້ມາແລ້ວກໍຕ້ອງກິນໝົດນຳກັນຖ້ວຍດຽວຫັ້ນ ແຕ່ວ່າມັນກໍໄດ້ຫຼາຍ ພີ່ນ້ອງຈະແບ່ງກັນໄປກິນກັບເຂົ້າກັບຫຍັງຫັ້ນນະ ເຂົ້າໃຈບໍ່? ເຮົາໄດ້ເຮືອນຫຼາຍຄົນ ແລ້ວກໍຖ້າວ່າເຮົາເອົາເງິນອັນ ເອົາເງິນສ່ວນທີ່ໄປຊື້ເຝີນະ ມັນຈະຈຳນວນຫຼາຍແດ່ແມ່ນບໍ່? ເສຍດາຍ ເພາະວ່າກິນແລ້ວມັນຈະບໍ່ຄ່ອຍອີ່ມ ເອົາແພງໄວ້ໄປຊື້ແນວອື່ນທີ່ມັນສຳຄັນກວ່ານະ. ຄົນບ້ານນອກເນາະ ແຕ່ກ່ອນເນາະ ເພາະວ່າມັນແພງ ແຕ່ກ່ອນກະປະມານຖ້ວຍໜຶ່ງກະ 15 ພັນ. ແຕ່ກ່ອນນະເນາະ ຖ້າວ່າຄ່າເງິນ 10 ພັນນີ້ ມັນຈະໄດ້ປະມານ 40 ບາດພຸ້ນໃດ໋ ແຕ່ກ່ອນນະ. ກໍຄືວ່າຫຼາຍແຮງເນາະ 15 ພັນນີ້ກໍພຸ້ນລະ 50 60 ບາດ. ແຕ່ກ່ອນນະ ສະໄໝສາວພຽວຍັງນ້ອຍຍັງແພງນະ ກ໋ວຍຕຽວນະ. ສະໄໝນີ້ກໍຄືລາຄາເລີ່ມຕົ້ນຄື 25 ພັນ ເຖິງ 30 40 ພັນ. 25 ພັນນີ້ຖ້າເປັນເງິນອັນໄທເນາະ ຖ້າໄລ່ໃສ່ເລດ ດຽວນີ້ກໍປະມານແບບວ່າ 60 ກວ່າບາດພຸ້ນໃດ໋ ເຖິງ 70 ພີ່ນ້ອງ. ນີ້ນະຂັ້ນຕ່ຳແລ້ວໄດ໋ນີ້ ລາຄາກ໋ວຍຕຽວຂັ້ນຕ່ຳແລ້ວໄດ໋ນີ້. ນັ້ນແຫຼະ ກໍຖືວ່າແພງ ຖ້າວ່າຄົນບໍ່ມີເງິນກໍຄືບໍ່ກິນ ບໍ່ສາມາດກິນອັນເຝີໄດ້ ກໍຄືບໍ່ຄືຄົນໄທເນາະ. ຄົນໄທນີ້ຖ້າວ່າມີເງິນ 30 40 ບາດກໍກິນໄດ້ແລ້ວ ເພາະວ່າຂັ້ນຕ່ຳ ແຕ່ຖ້າເປັນກ໋ວຍຕຽວເຮືອນີ້ແຮ່ງອັນຖ້ວຍລະ 10 ບາດແມ່ນບໍ່ພີ່ນ້ອງ? ມີເງິນ 20 ບາດກໍກິນໄດ້ລະສອງຖ້ວຍແມ່ນບໍ່? ແລ້ວກໍຖ້າວ່າມີເງິນ 40 ບາດ ກໍຖ້າວ່າຂັ້ນຕ່ຳເນາະ ຄືບ້ານນອກທົ່ວໄປ ກໍ 30 ບາດຖ້ວຍໜຶ່ງແມ່ນບໍ່? ກໍກິນໄດ້ແລ້ວ. ແຕ່ວ່າລາວນະບໍ່ໄດ້ເດ້ພີ່ນ້ອງ ລາຄານັ້ນບໍ່ມີ ຂັ້ນຕ່ຳກໍ 50 60 ຂຶ້ນໄປເລີຍ ຂັ້ນຕ່ຳຫັ້ນນະ. ນັ້ນແຫຼະ ມັນຈະເປັນແບບນັ້ນ ກໍຄືລາຄາມັນຈະສູງ ແຕ່ພຽວກໍບໍ່ຮູ້ຄືກັນ ເພາະວ່າກັບອີກຢ່າງກໍ ຫຼືວ່າປະລິມານທີ່ເພິ່ນໃຫ້ບໍ ມັນຫຼາຍບໍ ຫຼືວ່າຈັ່ງໃດ ສາວພຽວກໍບໍ່ຮູ້. ແຕ່ວ່າປັດຈຸບັນເຮົາກໍບໍ່ໄດ້ໄປເຊີເວກິນເນາະ ກ໋ວຍຕຽວ ມັນໜ້າຈະມີແລ້ວ ຖ້ວຍນ້ອຍ ຖ້ວຍໃຫຍ່ ຖ້ວຍກາງ ຖ້ວຍຫຍັງ ທີ່ແບບລາຄາກາງ ລາຄານູ້ນນີ້ນັ້ນນະ ມັນອາດຈະມີແລ້ວ ເຮົາກໍບໍ່ຮູ້ອັນນີ້ເນາະ. ແຕ່ວ່າສະໄໝກ່ອນນະ ມັນບໍ່ມີລາຄານັ້ນເລີຍ ລາຄາດຽວຫຼາຍໄປເລີຍນະ. ແຕ່ຄູ່ມື້ນີ້ມັນກໍມີຫຼາຍເລດ ລາຄາກ໋ວຍຕຽວຮອດ 100 ບາດກໍມີເນາະ. ຖ້າໃຜເຄີຍມາປະເທດລາວກໍຈະຮູ້ວ່າ ກ໋ວຍຕຽວລາວນະແພງອີ່ຫຼີ ແມ່ນບໍ່? ນັ້ນແຫຼະ ສາວພຽວກໍເວົ້າກ໋ວຍຕຽວກັບເວົ້າເຝີສະຫຼັບກັນໄປເອົາ ໃຫ້ມັນເຂົ້າໃຈ ແຕ່ຈິງມັນອັນດຽວກັນຫັ້ນແຫຼະ ແຕ່ເຮົາເອີ້ນບໍ່ຄືກັນພີ່ນ້ອງ. ຫັ້ນແລ້ວ ກໍຄືຖ້າວ່າແຕ່ກ່ອນເນາະ ຖ້າບໍ່ມີເງິນນະ ກໍຄືບໍ່ສາມາດກິນໄດ້. ຄົນຢູ່ໃນເມືອງກະ ຖ້າວ່າຫາເງິນໄດ້ກໍຈັ່ງໄດ້ກິນພີ່ນ້ອງ. ກໍຄືຄົນລາວ ບໍ່ແມ່ນວ່າບໍ່ນິຍົມກິນເຝີເດ້ ມັນແພງ ເລີຍບໍ່ໄດ້ກິນ. ກໍຄືປັດຈຸບັນນີ້ກະມັນກະເລີ່ມນິຍົມຂຶ້ນຫຼາຍແລ້ວ ບໍ່ຄືແຕ່ກ່ອນເນາະ. ບ້ານສາວພຽວນະ ໝູ່ບ້ານໃຫຍ່ເດ້ ແຕ່ມີຮ້ານດຽວ ຮ້ານເຝີນະ ຄືປັດຈຸບັນນີ້ຫຼາຍແຮງຫັ້ນນາພີ່ນ້ອງ. ກໍຄືແບບວ່າຄົນເຮົາມັນເລີ່ມແບບຫາເງິນໄດ້ຫຼາຍກວ່າສະໄໝກ່ອນແລ້ວ. ສະໄໝກ່ອນບໍ່ຄ່ອຍມີແນວໃຫ້ຫາເງິນ ເງິນກໍບໍ່ຄ່ອຍມີ ກໍຄືເຂົາກໍຫາຢູ່ຫາກິນຕາມທຳມະຊາດໄປ ມັນກໍເລີຍແບບວ່າບໍ່ຄ່ອຍໄດ້ຊື້. ແຕ່ກ່ອນນະ ຄ້າຂາຍຫຍັງກໍມັນກໍບໍ່ຄ່ອຍໄດ້ຂາຍ ແຕ່ຄູ່ມື້ນີ້ມັນກໍຂາຍກວ່າແຕ່ກ່ອນ ແລ້ວມັນກໍພັດທະນາຂຶ້ນເນາະພີ່ນ້ອງນະ. ນີ້ແຫຼະ ມາເວົ້າໃຫ້ຟັງກໍຄືມັນແຕກຕ່າງກັນແບບໃດ ກໍລາຄາມັນກໍຕ່າງກັນຢູ່ແລ້ວເນາະກັບໄທ. ແຕ່ວ່າໄທກໍ ຖ້າເປັນໃນເມືອງມັນກໍອາດຈະແພງຕາມວັດຖຸດິບເນາະ. ຖ້າເປັນໃນຫ້າງ ລາວຄືກັນ ຖ້າເປັນໃນຫ້າງມັນກໍຈະແພງ ຂຶ້ນກັບສະຖານທີ່ ສະຖານທີ່ທີ່ເຂົາຂາຍຫັ້ນ. ກ໋ວຍຕຽວຂ້ອຍເຢັນເບິດລະ ມົວແຕ່ເວົ້າ ຄືບໍ່ກິນຈັກເທື່ອບໍ ມົວແຕ່ເວົ້າ. ແຊບພີ່ນ້ອງເອີຍ. ອັນນີ້ເປັນເສັ້ນເລັກເນາະ ສາວພຽວສັ່ງເປັນເສັ້ນເລັກ. ແຊບພີ່ນ້ອງ ຄືກັນກັບຢູ່ໄທເປະເລີຍ ເພິ່ນເຮັດນະ ຄືກັນເລີຍ. ກ໋ວຍຕຽວໄທມັນຈະມີອັນຜັກອັນນີ້ ຕອນແລກໆ ສາວພຽວກິນ ສາວພຽວງົງ ເອົາຜັກໂຫລະພານີ້ມາໃຫ້ກັບກ໋ວຍຕຽວ ເພາະວ່າຄົນລາວເຂົາຈະບໍ່ກິນກັບເຝີນະ ເຂົາຈະເອົາຫອມລາບມາກັບ ຫຼືວ່າຜັກສະຫຼັດນະ ແມ່ນ. ແລກໆ ສາວພຽວງົງ ເອົາຜັກອັນໂຫລະພາໃຫ້ກິນກັບກ໋ວຍຕຽວ ສາວພຽວງົງຕອນແລກເນາະ ສາວພຽວເຄີຍກິນກ໋ວຍຕຽວໄທ. ດຽວນີ້ເຮົາລຶ້ງລະ ເຮົາເຄີຍເຫັນລະ. ພິກກໍຕ້ອງເປັນພິກຈີ່ ຖ້າເປັນອັນສູດຂອງຄົນໄທເນາະ ຖ້າເປັນຄົນລາວນະ ຄືບໍ່ມີພິກຈີ່ ແຕ່ຈະເປັນພິກສົດເລີຍ ແລ້ວກະຈະເປັນຫອມລາບ ຫອມລາບຄ້າຍໆສະລະແໜ່ນະ. ແລ້ວກະຕ້ອງມີກະປິ ຄົນລາວກິນກ໋ວຍຕຽວນະ ຖ້າບໍ່ມີໂຕນີ້ກໍຄືບໍ່ແລ້ວ. ມັນເປັນວັດທະນະທຳໃນການກິນ ກໍຄືເຮົາລຶ້ງເຄີຍມາແບບນີ້ເນາະພີ່ນ້ອງ. ຫັ້ນແຫຼະ ມັນຕ່າງກັນນິດໜ້ອຍເນາະ ບໍ່ຕ່າງກັນຫຼາຍ ແຕ່ສຸດທ້າຍແລ້ວກະອັນດຽວກັນຫັ້ນແຫຼະ ແຕ່ເອີ້ນບໍ່ຄືກັນ. ເອົາ ພີ່ນ້ອງເອີຍ ໃຫ້ເຂົາເວົ້າໃຫ້ຄົນທີ່ເພິ່ນຍັງບໍ່ທັນຮູ້ຈັກຫັ້ນນະ ໃຫ້ເພິ່ນເຂົ້າໃຈເນາະ ແລະຄົນທີ່ຖາມມາ ເພິ່ນຢາກຮູ້ຫັ້ນນະ. ຄົນລາວເອີ້ນແບບນີ້ ໃຫ້ເອີ້ນຄືຄົນໄທກໍຄົງເປັນໄປບໍ່ໄດ້ເນາະ ໃຫ້ເອີ້ນກ໋ວຍຕຽວຄືໄທກໍຊິວ່າ ເອົ້າ ອີນີ້ມາແຕ່ໃສ ຊິວ່າອີກ ມອງແรงອີກເດ້. ຫັ້ນແຫຼະພີ່ນ້ອງ ຄລິບນີ້ກໍພາມາເວົ້າສູ່ກັນຟັງ ຄຸຍນົວຫົວມ່ວນກັນພີ່ນ້ອງ ມີຫຍັງຫຼາຍດອກ. ພໍດີເຮົາກິນອັນກ໋ວຍຕຽວໄທ ແລ້ວເຮົາກໍເລີຍຄຶດຊວດວ່າອ້າຍນັ້ນຄົນລາວເຄີຍຖາມຢູ່. ເອົາ ພີ່ນ້ອງໃຜເຂົ້າມາໃໝ່ ຝາກຊ່ອງນ້ອຍໆບ້ານໆເດີຈ້າພີ່ນ້ອງ ກົດຕິດຕາມ ແລະຢ່າລືມກົດກະດິ່ງເພື່ອແຈ້ງເຕືອນຄລິບໃໝ່ໆເນາະພີ່ນ້ອງເນາະ. ຂໍຂອບຄຸນ ຂໍຂອບໃຈທຸກທ່ານທີ່ເຂົ້າມາຕິດຕາມຮັບຊົມກັນ. ພົບກັນໃໝ່ຄລິບໜ້າ ສຳລັບມື້ນີ້ກະສະບາຍດີ.